ແມ່ນມີປັນຍາລຸງໂລດຢ່າງໄຟ. ເມື່ອຢູ່ໃນຕ່າງປະເທດກໍຄວນອົດທົນຄຳຂູ່ເຂັນ ແມ່ນຂອງທາດ. ບາລີວ່າ ວິເທສະວາສັງ ວະສະໂຕ ສະຕະເວທະ ສະເມນະປິ ຂະມິຕັບພັງ ສະປັນເຍນະ ອະປິທາສັດສະ ຕັດສິຕັງ. ການມີປັນຍາສະຫຼຽວສະຫຼາດ ແລະ ຄວາມສາມາດທີ່ໂດດເດັ່ນນັ້ນ ມີຄວາມສຳຄັນຢ່າງຍິ່ງໃນການດຳເນີນຊີວິດ, ແຕ່ເມື່ອຕ້ອງຢູ່ໃນຕ່າງຖິ່ນ ຕ່າງທີ່ ຫາກຕ້ອງປະເຊີນໜ້າກັບສະຖານະການທີ່ບໍ່ດີ ເຊັ່ນ ການຂູ່ເຂັນ ຫຼື ການຂົ່ມຂູ່ຈາກເຈົ້າຖິ່ນ, ການຄຸກຄາມດ້ວຍວິທີຕ່າງໆຈາກເຈົ້າຖິ່ນ. ໃນສະຖານະການເຊັ່ນນີ້, ການອົດທົນ ແລະ ການໃຊ້ປັນຍາເປັນສິ່ງສຳຄັນໃນການຮັບມືກັບການທ້າທາຍທີ່ເກີດຂຶ້ນ. ການອົດທົນຕໍ່ຄຳຂູ່ເຂັນຂອງເຈົ້າຖິ່ນບໍ່ພຽງແຕ່ຊ່ອຍໃຫ້ເຮົາສາມາດຢູ່ລອດໄດ້ໃນສະຖານະການທີ່ຍາກລຳບາກ, ແຕ່ຍັງຊ່ອຍໃຫ້ເຮົາສາມາດສ້າງຄວາມສຳຄັນທີ່ດີຂຶ້ນກັບຜູ້ຄົນໃນທີ່ໃໝ່. ການຕອບໂຕ້ດ້ວຍຄວາມໂກດ ຫຼື ການສະແດງອຳນາດກັບ ອາດຈະທຳໃຫ້ສະຖານະການເຄັ່ງຕຶງຂຶ້ນ. ການອົດທົນ ແລະ ເປີດໃຈໃນການສື່ສານຈະຊ່ອຍໃຫ້ເຮົາສາມາດເຂົ້າໃຈ ແລະ ຫາທາງເຊື່ອມຄວາມສຳພັນໃນທາງທີ່ສ້າງສັນໄດ້. ການໃຊ້ປັນຍາໃນການປະເຊີນໜ້າກັບຄວາມທ້າທາຍໃນຕ່າງຖິ່ນ ເປັນການສະແດງໃຫ້ເຫັນເຖິງຄວາມສາມາດໃນການປັບຕົວ ແລະ ໃນການແກ້ບັນຫາຢ່າງສ້າງສັນ. ການພະຍາຍາມເຂົ້າໃຈ ແລະ ທຳຄວາມຮູ້ຈັກກັບເຈົ້າຖິ່ນໃນທາງທີ່ເປັນມິດ ສາມາດຊ່ອຍລົດຄວາມຂັດແຍ່ງ ແລະ ສ້າງຄວາມຮ່ວມມືທີ່ດີຂຶ້ນ. ໃນທາງປະຕິບັດ, ການອົດທົນຕໍ່ການຂູ່ເຂັນໝາຍເຖິງ ການບໍ່ຕອບໂຕ້ດ້ວຍການຮຸນແຮງ. ຫຼື ການກຽດຊັງ, ແຕ່ກັບໃຊ້ວິທີການທີ່ເປັນມິດ ແລະ ເປີດໃຈໃນການສື່ສານ. ຄວາມອົດທົນອົດກັ້ນສາມາດເຮັດໃຫ້ຄົນທີ່ມີທ່າທີບໍ່ເປັນມິດກັບກາຍເປັນຄົນທີ່ຍອມຮັບ ແລະ ເຄົາລົບໃນຕົວເຮົາໄດ້. ນອກຈາກນີ້, ການອົດທົນຍັງຊ່ອຍໃຫ້ເຮົາສາມາດຮັກສາຄວາມສະຫງົບໃນໃຈ ແລະ ບໍ່ໃຫ້ຄວາມໂກດ ຫຼື ຄວາມຄຽດຄອບງຳ, ເຊິ່ງຈະທຳໃຫ້ເຮົາສາມາດຄິດ ແລະ ຕັດສິນໃຈໄດ້ຢ່າງມີສະຕິ ແລະ ມີປັນຍາ. ການມີຄວາມສະຫງົບໃນໃຈຊ່ອຍໃຫ້ເຮົາສາມາດປະເຊີນໜ້າກັບສະຖານະການທີ່ທ້າທາຍໄດ້ຢ່າງມີປະສິດທິພາບ. ສະຫຼຸບວ່າການອົດທົນ ແລະ ໃຊ້ປັນຍາເປັນທາງອອກທີ່ດີທີ່ສຸດໃນການປະເຊີນໜ້າກັບຄວາມທ້າທາຍໃນຕ່າງຖິ່ນ. ຄວາມສາມາດໃນການປັບຕົວ ແລະ ການໃຊ້ປັນຍາໃນການແກ້ບັນຫາ ຈະຊ່ອຍໃຫ້ເຮົາສາມາດສ້າງຄວາມປ່ຽນແປງທີ່ດີ ແລະ ໄດ້ຮັບການຍອມຮັບໃນຕ່າງຖິ່ນໄດ້ຢ່າງມີປະສິດທິພາບ.